ຖ້າຫາກວ່າບໍ່ມີປະເທດໄທນີ້ ບອກເລີຍວ່າຄົນລາວນີ້ຈັກຊິລືມຕາອ້າປາກໄດ້ຈັ່ງໃດເນາະ. ກໍຄືເຫັນຫັ້ນແຫຼະ ລາຄາເຂົ້າຂອງເຄື່ອງໃຊ້ນີ້ມັນພຸ້ງເນາະ ເພາະວ່າເຮົານຳເຂົ້າເປັນຫຼັກ ເຮົາແທບຊິບໍ່ໄດ້ຜະລິດເອງເລີຍຫັ້ນນະ. ຢ່າງເຊັ່ນ ນ້ຳມັນເຊື້ອໄຟເອີຍ ປຸ໋ຍເອີຍ ອີ່ຫຍັງກໍຕາມ ລວມແມ້ກະທັ່ງເຄື່ອງໃຊ້ຂອງສອຍ ຈິບປະທະ ເຄື່ອງຢູ່ຂອງກິນ ເຮົາກະນຳເຂົ້າຈາກປະເທດໄທເປັນຫຼັກ ຫຼືບໍ່ກະຈາກປະເທດອ້ອມຂ້າງເນາະ. ມາເກີດເງິນເຟີ້ຊ່ວງໂຄວິດເນາະພີ່ນ້ອງ ເຟີ້ໜັກອີ່ຫຼີ. ສາວຫຼ້າກໍກັບມາຊ່ວງຫຼັງໂຄວິດພໍດີເນາະ ສາວຫຼ້າກັບມາຕອນນັ້ນນະ ຊ່ວງປີ 2022 ສາວຫຼ້າກັບມາຢູ່ບ້ານເນາະ ສາວຫຼ້າຂາດທຶນໄປແສນກວ່າບາດພີ່ນ້ອງ. ຈາກເງິນ 300,000 ກວ່າໃນຕອນນັ້ນ ພໍສາວຫຼ້າຖອນເງິນອອກມາ ແລ້ວມາແລກເປັນເງິນບາດຄືນນະ ໄດ້ປະມານແສນກວ່າບາດນີ້ແຫຼະ ປະມານ 150,000 ຂຶ້ນນີ້ແຫຼະພີ່ນ້ອງ ເທົ່າທີ່ສາວຫຼ້າຈຳໄດ້ເນາະ. ໂອ້ໂຫ ແບບຊັອກນະ ແບບຈາກຄົນທີ່ພໍມີເງິນນະ ກາຍເປັນຄົນບໍ່ມີເງິນທັນທີ ຂາດທຶນໄປເກີນເຄິ່ງຫັ້ນນະພີ່ນ້ອງ. ບອກເລີຍວ່າ ໂອ້ໂຫ ຈຸກເດ້ພີ່ນ້ອງນະ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ້. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີ້ພີ່ນ້ອງ. ສະບາຍດີຕອນ 5 ໂມງກວ່າເນາະ. ມື້ນີ້ສາວຫຼ້າກໍບໍ່ໄດ້ໄປໃສ ຢູ່ເຮືອນເອົາລູກຄືເກົ່າພີ່ນ້ອງຈ໋າ. ມື້ນີ້ສາວຫຼ້າກະຊິມານຳສະເໜີກ່ຽວກັບເງິນບາດເງິນກີບເນາະ. ຢູ່ປະເທດລາວນີ້ກໍບອກເລີຍວ່າເງິນບາດນີ້ເປັນທີ່ຕ້ອງການຂອງຄົນລາວເນາະພີ່ນ້ອງ. ຖ້າຫາກວ່າໃຜມີເງິນບາດໃນຄອບຄອງ ບອກເລີຍວ່າຄົນນັ້ນນະອຸ່ນໃຈເນາະພີ່ນ້ອງ. ບອກເລີຍວ່າຖ້າຫາກວ່າມີເງິນບາດໃນຄອບຄອງນີ້ ສາວຫຼ້າສະບາຍໃຈເດ້. ອັນນີ້ເວົ້າຕາມຄວາມເປັນຈິງເນາະ ກັບເສດຖະກິດທຸກມື້ນີ້ຢູ່ປະເທດລາວ ບອກເລີຍວ່າຜັນຜວນກ່ຽວກັບເງິນກີບເນາະ. ແຕ່ສະໄໝກ່ອນ ສະໄໝທີ່ສາວຫຼ້າໄປເຮັດງານຢູ່ໄທ ສາວຫຼ້າກະເລືອກເກັບເງິນກີບນີ້ແຫຼະພີ່ນ້ອງ. ໄປເຮັດງານຢູ່ໄທມາກະຫຼາຍປີເນາະ ແລ້ວກະໂອນເງິນມາ ລາງເທື່ອກະມາເອງ ກະຫອບເງິນບາດມານະ ມາແລກເງິນກີບເນາະພີ່ນ້ອງ. ແລກເງິນກີບແລ້ວກະໄປເຂົ້າທະນາຄານໄວ້. ສາວຫຼ້າກະຊິຍ້ອນໄປສະໄໝກ່ອນເນາະພີ່ນ້ອງ ແຕ່ສະໄໝສາວຫຼ້າເຮັດງານຢູ່ກຸງເທບພຸ້ນແຫຼະ ສະໄໝປະມານເກືອບ 10 ປີທີ່ແລ້ວເນາະ ສາວຫຼ້າກະເຄີຍໄປເຮັດງານຢູ່ໄທເນາະ. ກ່ອນຊິມາເກັບເງິນບາດຄືຢ່າງທຸກມື້ນີ້ ສາວຫຼ້າກະເຄີຍເກັບເງິນກີບມາກ່ອນເດ້ພີ່ນ້ອງ. ເຄີຍອົກຫັກຈາກເງິນກີບ ເຄີຍເຈັບຊ້ຳນ້ຳໃຈຈາກເງິນກີບມາກ່ອນເນາະພີ່ນ້ອງ ກະເລີຍປ່ອຍເງິນກີບ ແລ້ວກະຫັນມາເກັບເງິນບາດຄືຢ່າງທຸກມື້ນີ້ເນາະພີ່ນ້ອງ. ສະໄໝນັ້ນສາວຫຼ້າກະເຮັດເຮືອນໄປນຳ ແລ້ວກະແບ່ງເກັບເງິນໄປນຳເນາະພີ່ນ້ອງ. ທຸກໆປີນີ້ສາວຫຼ້າຊິແບ່ງມາເກັບໄວ້ຢູ່ບ້ານເນາະພີ່ນ້ອງ ໂດຍການເອົາເງິນບາດນະມາແລກເປັນເງິນກີບເນາະພີ່ນ້ອງ ເພື່ອເຂົ້າທະນາຄານຢູ່ປະເທດລາວເນາະ ຫວັງວ່າກິນດອກໄລຍະຍາວນັ້ນເອງເນາະພີ່ນ້ອງ. ສາວຫຼ້ານີ້ເອົາເງິນບາດມານີ້ຫາ ມາແລກເງິນກີບນີ້ຫາ ແຕ່ສະໄໝນັ້ນຫາ 1,000 ບາດນີ້ຫາ ໄດ້ຢູ່ທີ່ 250,000 ກີບເນາະພີ່ນ້ອງ ຕໍ່ 1,000 ບາດເດ້. ສາວຫຼ້າກະທະຍອຍເຂົ້າທະນາຄານໄປເລື້ອຍໆ ທະຍອຍເຂົ້າທະນາຄານໄປເລື້ອຍໆເນາະພີ່ນ້ອງ. ມາເກີດເງິນເຟີ້ຊ່ວງໂຄວິດເນາະພີ່ນ້ອງ ເຟີ້ໜັກອີ່ຫຼີ. ສາວຫຼ້າກະກັບມາຊ່ວງຫຼັງໂຄວິດພໍດີເນາະ ສາວຫຼ້າກັບມາຕອນນັ້ນນະ ຊ່ວງປີ 2022 ສາວຫຼ້າກັບມາຢູ່ບ້ານເນາະ ສາວຫຼ້າຂາດທຶນໄປແສນກວ່າບາດພີ່ນ້ອງ. ຈາກເງິນ 300,000 ກວ່າໃນຕອນນັ້ນ ພໍສາວຫຼ້າຖອນເງິນອອກມາ ແລ້ວມາແລກເປັນເງິນບາດຄືນນະ ໄດ້ປະມານແສນກວ່າບາດນີ້ແຫຼະ ປະມານ 150,000 ຂຶ້ນນີ້ແຫຼະພີ່ນ້ອງ ເທົ່າທີ່ສາວຫຼ້າຈຳໄດ້ເນາະ. ໂອ້ໂຫ ແບບຊັອກນະ ແບບຈາກຄົນທີ່ພໍມີເງິນນະ ກາຍເປັນຄົນບໍ່ມີເງິນທັນທີ ຂາດທຶນໄປເກີນເຄິ່ງຫັ້ນນະພີ່ນ້ອງ. ບອກເລີຍວ່າ ໂອ້ໂຫ ຈຸກເດ້ພີ່ນ້ອງນະຕອນນັ້ນເນາະ. ນີ້ແຫຼະພີ່ນ້ອງ ມັນກະເລີຍເປັນທີ່ມາຂອງສາວຫຼ້າເລືອກທີ່ບໍ່ເກັບເງິນກີບ ຫັນມາເກັບເງິນບາດເນາະພີ່ນ້ອງເນາະ ເພາະວ່າສາວຫຼ້າບໍ່ມີຄວາມໝັ້ນໃຈໃນເງິນກີບນັ້ນເອງເນາະ. ແຕ່ຖາມວ່າຍັງໃຊ້ບໍ່ເງິນກີບ ກະໃຊ້ປົກກະຕິເນາະພີ່ນ້ອງ ເພາະປະເທດລາວກະໃຊ້ເງິນກີບປົກກະຕິຢູ່ແລ້ວນະພີ່ນ້ອງ. ແຕ່ເຮົາກະສາມາດໃຊ້ເງິນບາດໄດ້ເນາະພີ່ນ້ອງເນາະ. ອັນນີ້ກະສາວຫຼ້າເວົ້າມານີ້ກະຈາກຄວາມເປັນຈິງຂອງສາວຫຼ້າເລີຍ. ປັດຈຸບັນເນາະ ການທີ່ໃຊ້ເງິນບາດໃນປະເທດໄທນີ້ ກາຍເປັນວ່າເປັນເລື່ອງປົກກະຕິຢູ່ໃນປະເທດລາວເນາະ. ບໍ່ແມ່ນສະເພາະປັດຈຸບັນດອກພີ່ນ້ອງ ຕັ້ງແຕ່ສາວຫຼ້າເກີດມາກະຄືໃຊ້ເງິນບາດໄດ້ຫັ້ນແຫຼະພີ່ນ້ອງ. ແຕ່ທຸກມື້ນີ້ກະກາຍເປັນອັນວ່າ ຄົນລາວນະນິຍົມເກັບເງິນບາດຫຼາຍຂຶ້ນ, ນິຍົມແບບວ່າໃຊ້ເງິນບາດ ເກືອບເທົ່າທຽມກັບເງິນກີບພຸ້ນແຫຼະພີ່ນ້ອງ. ຢ່າງເຊັ່ນໂພສນີ້ຄືກັນເນາະ ທີ່ເຂົາເຈົ້າໄດ້ໂພສໄວ້ ສາວຫຼ້າກໍເລີຍຫຍິບຍື່ນມາເວົ້າໃນຄລິບນີ້ຫັ້ນນະ. ເພິ່ນກໍໂພສໄວ້ວ່າ ເງິນບາດຂອງເຮົາກາຍເປັນເງິນດອນລາຂອງລາວໄປແລ້ວ. ສິງຫາຄົມ 69 ຄ່າເງິນກີບລາວອ່ອນຄ່າໜັກສຸດເປັນປະຫວັດສາດ. 1 ບາດເທົ່າກັບ 620 ກີບ ຫາ 630 ກີບ ຈາກເດີມ 500 ກີບເມື່ອປີກ່ອນ ເພາະລາວໜີ້ຕ່າງປະເທດສູງ ເງິນເຟີ້ພຸ່ງ 20 ເປີເຊັນ. ຜົນພັດສອງດ້ານທີ່ເຫັນຊັດ ທີ່ໜອງຄາຍ ວຽງຈັນ. ໜຶ່ງ ຄົນໄທແຫ່ໄປທ່ຽວລາວແບບລາຊາ ແລກ 5,000 ບາດ ໄດ້ 3 ລ້ານກີບ ນອນໂຮງແຮມຫ້າດາວ ກິນເບຍລາວ ກິນເຝີລາວແບບຈຸກໆ ງົບ 3 ວັນ 2 ຄືນແຄ່ 3,000 ບາດ. ວັງວຽງ ຫຼວງພະບາງ ຄົນໄທເຕັມ ວ່າຊັ້ນ. ສອງ ຄົນລາວແຫ່ຂ້າມມາທຳງານໄທ ເພາະຄ່າແຮງ 350 ບາດຕໍ່ວັນ ແລກກັບເປັນເງິນກີບ ເທົ່າກັບ 220,000 ກີບ ມາກກວ່າເງິນເດືອນຂ້າລາຊະການລາວທັງເດືອນ. ຝັ່ງໄທໄດ້ທັງນັກທ່ອງທ່ຽວ ແລະ ແຮງງານລາຄາຖືກ ແຕ່ກໍຕ້ອງຮັບມືລັກລອບເຂົ້າເມືອງຜິດກົດໝາຍທີ່ດ່ານຊຽງຂອງ ໜອງຄາຍ ເພີ່ມຂຶ້ນ. ເຮົາຄວນເຫັນໃຈເພື່ອນບ້ານທີ່ເງິນເຟີ້ ຫຼື ຄວນສວຍໂອກາດນີ້ໂກຍເງິນທ່ອງທ່ຽວຈາກຄວາມໄດ້ປຽບຄ່າເງິນ. ຖ້າລາວລົ້ມລະລາຍແບບສີລັງກາ ໄທຕ້ອງເຂົ້າໄປອຸ້ມໄໝ? ນີ້ແຫຼະພີ່ນ້ອງ, ອັນນີ້ກໍຄືໂພສ ແຕ່ວ່າເປັນພາສາໄທເດີພີ່ນ້ອງ. ສາວຫຼ້າກໍບໍ່ໝັ້ນໃຈວ່າເປັນຄວາມວິເຄາະຈາກພີ່ນ້ອງຊາວໄທ ຫຼືວ່າຈາກໃສເນາະພີ່ນ້ອງ. ເຮົາກໍບໍ່ຮູ້ໄດ້ເລີຍເນາະ ເພາະວ່າ AI ທຸກມື້ນີ້ກໍແບບລວດເລັວຊະເຫຼືອເກີນເນາະ. ຄືຢ່າງເພິ່ນບອກວ່າ ປີ 69 ນີ້ ເງິນກີບລາວນີ້ເຟີ້ 20 ເປີເຊັນ, 1 ບາດແລກໄດ້ 630 ກີບຕໍ່ 1 ບາດວ່າຊັ້ນ. ຄົນໄທແຫ່ມາທ່ຽວລາວຫຼາຍຂຶ້ນວ່າຊັ້ນ. 3 ວັນ 2 ຄືນນີ້ໃສ່ງົບຢູ່ທີ່ 3,000 ບາດວ່າຊັ້ນ. ອັນນີ້ກະຄືຄວາມຈິງຫັ້ນແຫຼະພີ່ນ້ອງ, ຢູ່ປະເທດລາວຊ່ວງນີ້ກະພີ່ນ້ອງຊາວໄທມາທ່ຽວຫຼາຍໆເນາະ. ຄຳວ່າເງິນເຟີ້ນີ້ຫາ ມັນເຟີ້ມານີ້ຫຼາຍປີແລ້ວເດ້ພີ່ນ້ອງ, ແຕ່ກ່ອນໜັກກວ່ານີ້ເດ້. ແຕ່ກ່ອນນີ້ 1 ບາດໄດ້ຢູ່ 730 ກີບພຸ້ນ, ຫວ່າງປະມານປີ 2 ປີທີ່ແລ້ວ ຊ່ວງທີ່ສາວຫຼ້າກັບມາຢູ່ບ້ານໄດ້ປະມານປີກວ່າໆ ເງິນເຟີ້ຕົກໄປຢູ່ທີ່ 1 ບາດ 730 ກີບຕໍ່ 1 ບາດເນາະ. ຢ່າງທຸກມື້ນີ້ຫັ້ນນະ ແຖວບ້ານສາວຫຼ້າທີ່ສາວຫຼ້າແລກໄດ້ເນາະ 1 ບາດນີ້ໄດ້ຢູ່ທີ່ 685 ກີບຕໍ່ 1 ບາດເນາະ, 1,000 ບາດໄດ້ຢູ່ທີ່ 685,000 ກີບເນາະ. ລາຄາສິນຄ້າກະພຸ່ງໄປຕາມໆກັນເນາະພີ່ນ້ອງ, ເງິນບາດຂຶ້ນ ລາຄາສິນຄ້າກະຂຶ້ນ ເພາະວ່າເງິນກີບເຮົາມັນອ່ອນຄ່າ, ເງິນກີບເຮົາມັນບໍ່ມີຄຸນນະພາບ ເວົ້າງ່າຍໆເນາະ. ການຕ້ອງການເງິນກີບນີ້ກະມີຄວາມຮູ້ສຶກວ່ານັບໜ້ອຍຖອຍລົງຫັ້ນນະ. ຢ່າງເຊັ່ນຄົນໃນຍຸກນີ້ສະໄໝນີ້ ເຂົາເຈົ້າກະໄປເກັບເງິນບາດ ໄປຄອງເງິນບາດຫຼາຍກວ່າເງິນກີບເນາະ. ສ່ວນເງິນກີບນີ້ກະໃຊ້ສອຍໃນປະເທດລາວໄດ້ປົກກະຕິເນາະ, ແຕ່ຄ່າເງິນຂອງເຮົາອະ ມັນເລີ່ມນັບໜ້ອຍຖອຍລົງເນາະ. 100,000 ກີບນີ້ ແຕ່ສະໄໝກ່ອນນີ້ຫາ ໄດ້ໝູນີ້ປະມານ 2 ໂລ 100,000 ກີບເນາະ, ແຕ່ທຸກມື້ນີ້ 100,000 ກີບຫາ ບໍ່ສາມາດຊື້ໝູ 1 ໂລໄດ້. ຄິດເອົາສ່ຳນີ້ແຫຼະພີ່ນ້ອງ, ຄຳວ່າສິນຄ້າພຸ່ງມັນຂະໜາດໃດເນາະ ແລະ ການໃຊ້ຊີວິດຂອງຄົນລາວນະປັດຈຸບັນນີ້ບອກເລີຍວ່າ ຢູ່ຕາມມີຕາມເກີດ ໃຊ້ຄຳນີ້ຊະ. ຄົນໃດທີ່ໄປເຮັດງານຢູ່ປະເທດໄທກະລອດຕົວໄປ, ຄົນໃດທີ່ຍັງເຮັດງານຢູ່ບ້ານເກີດກະບອກເລີຍວ່າດຸ້ມໆດອນໆເນາະ. ແຕ່ກະມີການປັບຄ່າແຮງຂຶ້ນມາຫຼາຍລອບແລ້ວເນາະ. ທຸກມື້ນີ້ຄ່າແຮງຂັ້ນຕ່ຳກະຢູ່ທີ່ 3 ລ້ານ ປະມານນີ້ເນາະ, ບາງຄົນກໍບໍ່ຮອດ 3 ລ້ານດ້ວຍຊ້ຳເນາະ. ສາວຫຼ້າກໍບໍ່ເຄີຍໄປຮັບຈ້າງຈັກເທື່ອ ຕັ້ງແຕ່ກັບມາແຕ່ໄທຫັ້ນນະ ໃຊ້ເງິນເກົ່າພີ່ນ້ອງ, ບໍ່ເຄີຍໄປຮັບຈ້າງ. ແລ້ວກໍພໍ່ແປດຕີ້ກໍຫາກອກໆແກກໆໄປແຖວນີ້ແຫຼະ. ນີ້ແຫຼະພີ່ນ້ອງ, ອັນນີ້ກໍຄືຄວາມຈິງຂອງປະເທດລາວຫັ້ນແຫຼະ, ປາສະຈາກບໍ່ໄດ້ເນາະ, ໃຊ້ຄຳວ່າຫຼີກລ່ຽງບໍ່ໄດ້, ໃຊ້ຄຳວ່າປະຕິເສດບໍ່ໄດ້ຊະ. ໃນສິ່ງທີ່ເຂົາເຈົ້າເວົ້າມານີ້ກະ ມັນກະເປັນຄວາມຈິງຢູ່ປະມານ 80% ແລ້ວເນາະ. ການໃຊ້ຊີວິດຢູ່ລາວ, ຄ່າເງິນຂອງລາວນີ້ກະເປັນແບບນີ້. ຄົນລາວກະຍອມຮັບແບບຕົງໄປຕົງມາເລີຍວ່າ ພາກັນເຂົ້າໄປເຮັດງານຢູ່ປະເທດໄທນີ້ຫຼາຍຂຶ້ນກວ່າຈາກເມື່ອກ່ອນນີ້ຫຼາຍແຮງເນາະ. ເພາະວ່າປະເທດໄທເປັນທີ່ເພິ່ງສຸດທ້າຍອີ່ຫຼີ ໃນການຊິຫາເງິນມາດຳລົງຊີວິດໃນປັດຈຸບັນນີ້ນະພີ່ນ້ອງ. ຖ້າຫາກວ່າບໍ່ມີປະເທດໄທນີ້ ບອກເລີຍວ່າຄົນລາວນີ້ຈັກຊິລືມຕາອ້າປາກໄດ້ຈັ່ງໃດເນາະ. ກໍຄືເຫັນຫັ້ນແຫຼະ ລາຄາເຂົ້າຂອງເຄື່ອງໃຊ້ນີ້ມັນພຸ້ງເນາະ, ເພາະວ່າເຮົານຳເຂົ້າເປັນຫຼັກ, ເຮົາແທບຊິບໍ່ໄດ້ຜະລິດເອງເລີຍຫັ້ນນະ. ຢ່າງເຊັ່ນ ນ້ຳມັນເຊື້ອໄຟເອີຍ, ປຸ໋ຍເອີຍ, ອີ່ຫຍັງກໍຕາມ, ລວມແມ້ກະທັ່ງເຄື່ອງໃຊ້ຂອງສອຍ, ຈິປະທະ, ເຄື່ອງຢູ່ຂອງກິນ, ເຮົາກະນຳເຂົ້າຈາກປະເທດໄທເປັນຫຼັກ ຫຼືບໍ່ກະຈາກປະເທດອ້ອມຂ້າງເນາະ. ແຕ່ທີ່ແນ່ໆນີ້ ສິນຄ້າໄທຢູ່ໃນປະເທດລາວນີ້ນະ ຫຼາຍກວ່າປະເທດອື່ນແນ່ນອນເນາະ, ເພາະວ່າຄົນລາວນີ້ກະໃຫຍ່ມາກັບສິນຄ້າໄທຫັ້ນນະ, ກິນຂະໜົມໄທ, ໃຊ້ສິນຄ້າໄທຕັ້ງແຕ່ເດັກໆ ຈົນໃຫຍ່ຈົນເຖົ້າ ແລ້ວພາກັນຍັງໃຊ້ຂອງໄທຢູ່. ຂອງໄທກໍຄືເປັນ number one ຂອງຄົນລາວແຫຼະພີ່ນ້ອງ. ນີ້ແຫຼະພີ່ນ້ອງ, ອັນນີ້ກະສາວຫຼ້າກະມາເວົ້າໃນມຸມຂອງສາວຫຼ້າເນາະ. ທຸກມື້ນີ້ກະຖາມວ່າຢູ່ໄດ້ບໍ່ ຄົນລາວກະຢູ່ໄດ້ຕາມມີຕາມເກີດເນາະ. ບາງຄົນເຂົາເຈົ້າກະຫາເງິນໄດ້ຫຼາຍກະຢູ່ໄດ້ສະບາຍ, ແຕ່ສຳລັບຄົນທີ່ຫາເຊົ້າກິນຄ່ຳ, ພໍ່ແມ່ປະຊາຊົນຕາດຳໆ ກະຄ່ອນຂ້າງຊິດຸ້ມໆດອນໆແຫຼະ ກ່ຽວກັບການໃຊ້ຊີວິດ. ຄືຢ່າງສາວຫຼ້າເວົ້າຫັ້ນແຫຼະ, ຄອບຄົວໃດທີ່ມີຄົນໄປເຮັດງານຢູ່ໄທກະຊີວິດກະໂອເຄແດ່, ຄອບຄົວໃດທີ່ຫາກິນຢູ່ບ້ານເຮົານີ້ກະຈັກລຳບາກແດ່ຫັ້ນນະພີ່ນ້ອງ. ສຳລັບຄົນທີ່ຫາເງິນຢູ່ບ້ານເຮົາ ກໍຄົນໃດທີ່ມີຫົວການຄ້າ, ຄົນໃດທີ່ແບບວ່າເກັ່ງກໍຫາເງິນໄດ້ຫຼາຍ, ຢ່າງເຊັ່ນພວກອິນຟູບໍ, ພວກແມ່ຄ້າອອນລາຍບໍ, ເຈົ້າຂອງແບຣນອິນຟູຕ່າງໆ ກໍຊິສະບາຍ ເພາະວ່າຫາເງິນກໍງ່າຍຫັ້ນນະພີ່ນ້ອງ. ຢ່າງເຊັ່ນສາວຫຼ້ານີ້ກໍຫຼັງຈາກກັບມາແຕ່ໄທກໍບໍ່ໄດ້ໄປເຮັດງານທາງອື່ນເລີຍເນາະພີ່ນ້ອງ, ກໍເປັນແມ່ບ້ານແມ່ເຮືອນເນາະ. ຊີວິດກໍຖາມວ່າໂອເຄບໍ່? ກໍພໍໄປໄດ້ເນາະ, ເພາະວ່າເຮົາກໍອາໄສແບບວ່າໃຊ້ຊີວິດແບບພໍພຽງເອົາຫັ້ນນະ, ເຮົາໃຊ້ຊີວິດແບບບໍ່ສະຫຼຸ້ຍສະຫຼາຍຫັ້ນນະພີ່ນ້ອງ, ຮູ້ຄຸນຄ່າຂອງເງິນທຸກບາດທຸກກີບຫັ້ນນະ, ກໍຍັງພໍໃຊ້ຊີວິດໄປໄດ້ເນາະພີ່ນ້ອງ. ແຕ່ສາວຫຼ້າກໍຍັງພູມໃຈ ຍັງດີໃຈເດ້, ໃນຂະນະທີ່ສາວຫຼ້າຫາເງິນໄດ້ຢູ່ປະເທດໄທ, ສາວຫຼ້າຟ້າວສ້າງຮາກຖານ ສ້າງຊີວິດໃຫ້ໝັ້ນຄົງໄດ້ຂະໜາດນີ້ຫັ້ນນະພີ່ນ້ອງ. ທີ່ເຫຼືອກະຄິດຊະວ່າຫາຢູ່ຫາກິນໄປ, ໃຊ້ຊີວິດແບບພໍພຽງໄປ, ລ້ຽງເປັດລ້ຽງໄກ່, ເຮັດໄຮ່ເຮັດນາໄປເນາະ, ໃຫ້ພໍ່ແພັດຕີ້ຫາເງິນກອກໆແກກໆແຖວບ້ານ ພໍໄດ້ຊື້ຢູ່ຊື້ກິນ ລ້ຽງລູກລ້ຽງເຕົ້າເນາະ. ຢ່າງເຊັ່ນສາວຫຼ້າກະ ເດືອນໃດທີ່ເຮັດຢູທູບໄດ້ແບບຖອນ, ສາວຫຼ້າກະມີເງິນສ່ວນນີ້ມາຊ່ອຍພໍ່ແພັດຕີ້ເນາະ. ເດືອນໃດບໍ່ໄດ້ຖອນກະຄືບໍ່ໄດ້ເນາະພີ່ນ້ອງ, ຄືຢ່າງເດືອນນີ້ແຫຼະ ບໍ່ໄດ້ຖອນອີກແລ້ວກະບໍ່ໄດ້ເງິນສ່ວນນີ້ມາຊ່ອຍເຫຼືອຫັ້ນນະພີ່ນ້ອງ. ການເຮັດຄລິບຂອງສາວຫຼ້າກະ ຊ່ວງນີ້ກໍບໍ່ຄ່ອຍໄດ້ມີຄົນເບິ່ງຫັ້ນນະ, ກໍເລີຍບໍ່ຄ່ອຍມີລາຍໄດ້ເນາະ. ສາວຫຼ້າກໍຝາກໃຫ້ພີ່ນ້ອງທຸກຄົນເບິ່ງຄລິບ ເບິ່ງໂຄສະນາໃຫ້ສາວຫຼ້ານີ້ເດີ, ພໍເປັນແຮງສະໜັບສະໜູນໃຫ້ສາວຫຼ້າພໍມີເງິນມາຊ່ອຍເຫຼືອພໍ່ແພັດຕີ້ຫັ້ນນະ, ມາຊື້ຂະໜົມໃຫ້ລູກ ອີ່ຫຍັງປະມານນີ້ເນາະພີ່ນ້ອງ. ນີ້ແຫຼະພີ່ນ້ອງ, ອັນນີ້ກໍຄືຊີວິດການເປັນຢູ່ຂອງຄົນລາວໃນປັດຈຸບັນກໍຊິປະມານນີ້ເນາະພີ່ນ້ອງເນາະ. ສຳລັບຄລິບນີ້ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ້ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.